ສະບາຍດີນັກຮຽນທຸກຄົນເນາະ. ຊຶ່ງໃນມື້ນີ້ຈະມາເວົ້າວ່ານະ ມີສອງບັນຫາທີ່ເຮົາຈະເວົ້າຕໍ່ໄປນີ້ເນາະ. ຄືບັນຫາທີໜຶ່ງກໍ ພວກຄູນຮ່ວມຫຼາຍສຸດຂອງຈຳນວນ ABC ໃດໜຶ່ງ ເປັນຈຳນວນໃດໜຶ່ງເດີນີ້ນະ ເປັນຈຳນວນຖ້ວນເດີ ໜຶ່ງ ສອງ ສາມ ສີ່ ຫ້າ ຫຼືໄປເລີຍ ຫຼືວ່າ 10 20 200 ໄປເລີຍ. ອັນນີ້ຄືພວກຄູນຮ່ວມຂອງຈຳນວນໃດໜຶ່ງ ອັນນີ້ນະ ບໍ່ວ່າຈະເປັນຕົວລັບ ຫຼືວ່າບໍ່ເປັນຈຳນວນກໍໄດ້ນະ ອັນນີ້ນະ. ຊຶ່ງສັນຍະລັກເຂົາເຈົ້າເອີ້ນເປັນ GCD ເນາະ ໂດຍຄະນິດສາດທົ່ວໄປ ຫຼືວ່າຄະນິດສາດ ມ.ປາຍ ເຂົາເຈົ້າຂຽນ GCD ເນາະ ນີ້ນະ. ແຕ່ ມ.ຕົ້ນ ເຂົາເຈົ້າມີແລ້ວ ພວກຄູນນະ ພວກຄູນຮ່ວມຫຼາຍສຸດນະມີແລ້ວ ແຕ່ວ່າເຂົາເຈົ້າຍັງບໍ່ໄດ້ໃຊ້ສັນຍະລັກຂອງ GCD ນີ້. ໂອເຄ ໃນບັນຫາທີສອງກໍຄືການ ຄືທະວີຄູນຮ່ວມນ້ອຍສຸດ ຫຼືວ່ານ້ອຍກວ່າໝູ່ນະ ນ້ອຍສຸດນະ ເຂົາເຈົ້າສັນຍະລັກດ້ວຍ LCM ເນາະ LCM ເນາະ. ໂອເຄ ແລ້ວຂອງ ລະຫວ່າງເຮົາມີວິທີຊອກແນວໃດ ທະວີຄູນຮ່ວມນ້ອຍສຸດຂອງອັນນີ້ນະ ເຮົາມີວິທີຊອກແນວໃດ? ເຮົາລອງໄປເບິ່ງຕົວຢ່າງເນາະ ຕົວຢ່າງແຕ່ລະຂໍ້ ແຕ່ລະຂໍ້ ແຕ່ລະຂໍ້ໄປເບິ່ງເນາະ. ຄືທຳອິດເຮົາກໍຕ້ອງມາຕໍ່ອຸປະຄູນກ່ອນ ອຸປະຄູນຮ່ວມຫຼາຍສຸດ ຫຼືວ່າໃຫຍ່ສຸດກ່ອນຊະ ຫຼືວ່າ GCD ກ່ອນ. ຊຶ່ງເຮົາມີຕົວຢ່າງໃຫ້ເບິ່ງ ຄືຕົວຢ່າງທີໜຶ່ງ ຄືຈົ່ງຊອກຫາອຸປະຄູນຮ່ວມຫຼາຍສຸດຂອງຫົກ ແລ້ວກໍແປດເນາະ ນີ້ນະ ຫົກ ແລ້ວກໍແປດ. ອຸປະຄູນນີ້ເຂົ້າໃຈບໍ່? ອຸປະຄູນນະ ແຕ່ລະຄົນເຂົ້າໃຈບໍ່? ອຸປະຄູນໝາຍເຖິງ ອຸປະຄູນຂອງແຕ່ລະໂຕນີ້ນະ ອຸປະຄູນຂອງຫົກນີ້ມີຈັກໂຕ? ອຸປະຄູນຂອງຫົກໝາຍເຖິງຕົວເລກທີ່ນ້ອຍກວ່າຫົກ ແຕ່ວ່າຫົກຕ້ອງຫານໃຫ້ມັນລະຂາດໄດ໋. ຂອງແປດກໍຄືກັນ ຂອງແປດກໍຕ້ອງແມ່ນ ອຸປະຄູນຂອງແປດກໍຕ້ອງແມ່ນໂຕທີ່ນ້ອຍກວ່າແປດລົງໄປ. ຕ້ອງນັບຕົວເອງພ້ອມແຫຼະ ພ້ອມແຫຼະ ນັບຫຍັງ ແປດລົງໄປແຫຼະ ແປດລົງໄປຮອດໜຶ່ງ ຮອດລົບແຫຼະ ລົບແປດພຸ້ນແຫຼະ ວ່າມີຕົວໃດທີ່ແປດຫານຄ່າໃຫ້. ຖ້າແປດຫານຄ່າໃຫ້ຕົວໃດ ສະແດງວ່າຕົວນັ້ນແມ່ນອຸປະຄູນຂອງແປດ ອັນນະ. ຊຶ່ງໃນຂໍ້ນີ້ນະ ຫົກນີ້ກໍມີອຸປະຄູນຄື ໜຶ່ງ ສອງ ສາມ ແລະກໍຫົກ. ເພາະວ່າເປັນຫຍັງບໍ່ເອົາສີ່? ເພາະວ່າສີ່ນີ້ ຫົກຫານສີ່ ມັນເປັນເລກຈຸດ ມັນບໍ່ຂາດ ສະແດງວ່າເຮົາບໍ່ເອົານະ ອັນນີ້ນະ ເຮົາຈຶ່ງບໍ່ເອົາເລກສີ່. ເຮົາເວົ້າແລ້ວເດ້ ເພາະວ່າຫົກ ອຸປະຄູນຂອງຫົກຕ້ອງແມ່ນຕົວທີ່ຫົກຫານຂາດໃຫ້ເດ້. ແລ້ວກໍຫ້າ ຫົກຫານຫ້າກໍບໍ່ຂາດ ບໍ່ເອົານະ. ສະນັ້ນເລກແປດ ແປດນີ້ກໍມີອຸປະຄູນຄື ໜຶ່ງ ບວກລົບໜຶ່ງ ແລ້ວກໍບວກລົບສອງ ບວກລົບສີ່ ແລ້ວກໍບວກລົບຫຍັງ ແປດ. ອັນນີ້ ສາມເປັນຫຍັງບໍ່ເອົາ? ເພາະວ່າສາມນີ້ຄືບໍ່ເອົາ ນ້ອຍກວ່າ ຫຼື ເທົ່າກັບແປດລົງໄປ ຄືບໍ່ເອົາສາມ ເພາະວ່າສາມນີ້ ແປດຫານສາມບໍ່ໄດ້ ຫານບໍ່ຂາດ. ຫ້ານີ້ ແປດຫານຫ້າກໍບໍ່ຂາດ ແປດຫານຫົກກໍບໍ່ຂາດ ແປດຫານໃຫ້ຫຍັງ ເຈັດກໍບໍ່ຂາດ. ສະແດງວ່າມີໂຕທີ່ຫານຂາດຄື ບວກລົບໜຶ່ງ ບວກລົບສອງ ບວກລົບຫຍັງ ສີ່ ບວກລົບແປດ ແມ່ນບໍ່? ຫຼັງຈາກເຮົາໄດ້ໝົດແລ້ວ ເຮົາກໍມາເບິ່ງວ່າໂຕໃດມັນຄືກັນ. ຢູ່ເທິງນີ້ມັນມີເລກຫຍັງແດ່? ເລກໜຶ່ງ. ຢູ່ລຸ່ມກໍມີເລກໜຶ່ງ ສະແດງວ່າມັນຮ່ວມ. ສະແດງວ່າເລກຫົກກັບເລກແປດນີ້ມີອຸປະຄູນຮ່ວມຄື ໜຶ່ງ ໜຶ່ງ ແມ່ນບໍ່? ແລະ ມີເລກສອງນີ້ພ້ອມ ຕົວເທິງກໍມີອຸປະຄູນຄືສອງ ຕົວລຸ່ມກໍມີອຸປະຄູນຄືສອງ. ສະນັ້ນກໍແມ່ນ ຕົວທີສອງກໍແມ່ນສອງສອງ. ນອກຈາກນັ້ນບໍ່ມີແລ້ວ. ແຕ່ໃຫ້ພວກນ້ອງຈື່ແລ້ວກໍຄຳນຶງວ່າ ອຸປະຄູນຮ່ວມຫຼາຍສຸດ ຫຼືວ່າໃຫຍ່ສຸດ. ສະແດງວ່າເຮົາຊິເອົາຕົວຫຼາຍສຸດ ຫຼືວ່າເອົາຕົວນ້ອຍສຸດລະ? ເຮົາຕ້ອງເອົາຕົວຫຼາຍສຸດແມ່ນບໍ່? ຕົວນ້ອຍສຸດນີ້ຄືຕັດອອກໄປ ບໍ່ເອົາ ແມ່ນບໍ່? ສະນັ້ນເຮົາຕ້ອງເອົາຕົວທີ່ຫຼາຍສຸດຄືສອງ ແມ່ນບໍ່? ສອງຢູ່ລຸ່ມນີ້ ສອງຖືເອົາ ມີຄືກັນແຫຼະ ເອົາຕົວດຽວໄດ້ແລ້ວແຫຼະ ຕົວຮ່ວມຄືເລກສອງນີ້ແຫຼະ. ສະນັ້ນເຮົາໄດ້ອຸປະຄູນຮ່ວມຫຼາຍສຸດຂອງຫົກ ແລ້ວກໍແປດແມ່ນສອງ. ອັນນີ້ຄືການຂຽນແບບ ມ.ຕົ້ນ ນັ້ນນະ ຄຳເວົ້ານັ້ນນະ. ແຕ່ວ່າສຳລັບຄະນິດສາດທົ່ວໄປ ຜູ້ໃດເກັ່ງຄະນິດສາດທົ່ວໄປ ຫຼື ເກັ່ງຢູ່ໃນຊັ້ນ ມ.ປາຍ ເຮົາສາມາດຂຽນໄດ້ແບບນີ້ ເປັນສັນຍະລັກຄື GCD ຂອງຫົກ ແປດ ເທົ່າກັບສອງ. ອັນນີ້ຄືການຂຽນສັນຍະລັກແບບຂອງ ແທນຄຳເວົ້າທັງໝົດແຫຼະ ອຸປະຄູນຮ່ວມຫຼາຍສຸດ ອຸປະຄູນຮ່ວມຫຼາຍສຸດຂອງຫົກ ແລ້ວກໍແປດແຫຼະ. ອັນນີ້ຄືແທນຄຳເວົ້າແລ້ວ ທັງໝົດນີ້ນະ ແທນຄຳເວົ້າເຖິງນະ. ເອົາລະ ຕໍ່ໄປເອົາຕົວຢ່າງທີສອງ ຕົວຢ່າງທີສອງກໍຄື ມີຫຍັງແດ່? ຕົວຢ່າງທີສອງກໍ ເຂົາເຈົ້າກ່າວວ່າ ຊອກຫາອຸບພະຄູນຮ່ວມຫຼາຍສຸດຂອງ 24 ແລະກໍ 36 ນະ 24 and 36 ໂອເຄ ຊຶ່ງເຮົາມີ 24 ເທົ່າກັບເທົ່າໃດ? 24 ມີອຸບພະຄູນຄືຈັກໂຕ? ຄື 24 ມີອຸບພະຄູນຄື ບວກລົບໜຶ່ງ ບວກລົບສອງ ບວກລົບສາມ ບວກລົບສີ່ ບວກລົບຫົກ ບວກລົບຫຍັງ ແປດ ແລ້ວກໍບວກລົບຫຍັງ 12 ບວກລົບ 24 ຕ້ອງເອົາໂຕທີ 24 ຫານໃຫ້ຂາດ ຫານຂາດໃຫ້ໄດ້ໜຶ່ງ ໂຕທີ່ຫານບໍ່ຂາດກໍບໍ່ຕ້ອງເອົາໃສ່ ເຊັ່ນ ເລກຫຍັງ? ເລກຫ້າ ເລກຫຍັງ? ເລກເຈັດ ແລ້ວກໍເລກຫຍັງ? ເລກເກົ້າ ເລກ 10 11 13 ອັນນີ້ຫານ 24 ຫານໃຫ້ບໍ່ຂາດແມ່ນບໍ່? ເປັນເລກຈຸດນີ້ 24 ຫານ ເວລາ 24 ຫານໃສ່ນະ ສະນັ້ນບໍ່ເອົາ ເອົາ ມີສ່ຳນີ້ ມີຈັກໂຕ? ສອງ ສີ່ ຫົກ ແປດ ແປດໂຕ ແລະ ບາດນີ້ 36 ນີ້ ເອົາ 36 ນີ້ລອງມາໃສ່ນີ້ 36 ມີອຸບພະຄູນຈັກໂຕ? 36 ນະ ອຸບພະຄູນຈັກໂຕ? ມີໜຶ່ງ ສອງ ສາມ ສີ່ ຫົກ 12 18 36 ແມ່ນບໍ່? ດັ່ງນັ້ນເຮົາມາເບິ່ງກັນ ມີຕົວຮ່ວມຕົວທີໜຶ່ງຄື ຮ່ວມຄື ໜຶ່ງ ໜຶ່ງ ໂຕຮ່ວມຕົວທີສອງກໍຄື ສອງ ສອງ ໂຕຮ່ວມຕົວທີສາມກໍຄື ສາມ ສາມ ໂຕຮ່ວມຕົວທີສີ່ກໍຄື ສີ່ ສີ່ ໂຕຮ່ວມຕົວທີຫົກກໍຄື ເອົາ ຕົວທີຫ້າກໍຄື ຫົກ ຫົກ ແມ່ນບໍ່? ແລະ ໂຕສຸດທ້າຍຄືໂຕຮ່ວມຕົວທີຫົກກໍຄື 12 ເພາະວ່າຢູ່ເທິງນີ້ມີ12 12 ຢູ່ລຸ່ມນີ້ກໍມີ12 ແມ່ນບໍ່? ແຕ່ວ່າຕ້ອງຈື່ໄວ້ ເຂົາເຈົ້າຖາມຫາອຸບພະຄູນຮ່ວມຫຼາຍສຸດຂອງສອງໂຕນີ້ ສະແດງວ່າໂຕທີ່ຫຼາຍສຸດເຮົາຈຶ່ງເອົາ ໂຕທີ່ບໍ່ແມ່ນຄ່າຫຼາຍສຸດເຮົາຕັດອອກໄປ ເຊັ່ນວ່າ ໜຶ່ງ ສອງ ສາມ ສີ່ ຫົກ ນີ້ເຮົາຕັດອອກໄປ ບໍ່ເອົາອັນນີ້ນະ ສະນັ້ນເຮົາເອົາແຕ່ 12 ໂຕໃຫຍ່ກວ່າໝູ່ ແມ່ນບໍ່? ດັ່ງນັ້ນເຮົາຈະໄດ້ອຸບພະຄູນຮ່ວມຫຼາຍສຸດຂອງ 24 ແລະ 36 ແມ່ນ 12 ຫຼືເຮົາຂຽນແບບສັນຍະລັກໄດ້ດັ່ງນີ້ GCD ຂອງ 24 36 ເທົ່າກັບ 12 ໂອເຄປະ? ອັນນີ້ຈະເປັນຕົວຢ່າງທີສອງ ມັນຈະມີຊຸດທີໜຶ່ງ ຊຸດທີສອງ ຊຸດທີສາມ ຊຸດທີສີ່ໄປ ຂໍ້ມູນຕໍ່ໄປກໍແກ້ແບບດຽວກັນ ກໍເອົາລອງມາຕໍ່ໃສ່ນີ້ ແລ້ວກໍແຍກອອກໄປ ແລ້ວເອົາຕົວທີ່ມັນຄືກັນ ໂອເຄ ດັ່ງນັ້ນ ບາດນີ້ ປະເດັນທີໜຶ່ງຄືອຸບພະຄູນນີ້ເຮົາເວົ້າໝົດລະ ເຮົາໄປຕໍ່ ຕອນນີ້ບັນຫາທີສອງກໍຄື ທະວີຄູນຮ່ວມນ້ອຍສຸດ ຫຼືວ່າ LCM ຊຶ່ງເຮົາຈະບໍ່ເວົ້ານິຍາມ ບໍ່ເວົ້າ ຫຼັກການຫຼາຍ ເຮົາເວົ້າຍົກ example ມາໃຫ້ເລີຍ ໂອເຄ ລອງມືແກ້ ເວົ້າອາດຈະຍາກ ອາດຈະຍາກ ເຂົ້າໃຈຍາກ ແຕ່ວ່າເຮົາລອງມືແກ້ມັນອາດຈະງ່າຍກວ່າ. ຊຶ່ງຕົວຢ່າງທີໜຶ່ງ ເຮົາກໍເອົາຂໍ້ມູນຂອງຕົວເທິງມາແຫຼະ ຕົວກໍໆນີ້ມາໄລ່ແຫຼະ ຫົກແລ້ວກໍແປດນີ້ມາຊອກແຫຼະ ແຕ່ວ່າປ່ຽນຄຳເວົ້າຢູ່ນີ້ ຕ້ອງຈື່ເບິ່ງຄຳເວົ້ານີ້ ທະວີຄູນຮ່ວມນ້ອຍສຸດຂອງຫົກແລະແປດ ແມ່ນບໍ່? ແມ່ນເທົ່າໃດ? ສະນັ້ນເຮົາເອົາຈາກຫົກນີ້ເຮົາມີຫົກເທົ່າກັບເທົ່າໃດ? ຫົກເທົ່າກັບສອງຄູນສາມ. ທຸກເທື່ອເຮົາຕ້ອງປ່ຽນຕົວເລກທີ່ເຂົາເຈົ້າໃຫ້ມາເປັນຈຳນວນຫຍັງ? ມູນ ຫຼືວ່າເປັນຈຳນວນທີ່ນ້ອຍທີ່ສຸດແຫຼະ ທີ່ບໍ່ສາມາດຄູນ ບໍ່ສາມາດແຍກອອກຕໍ່ໄປໄດ້. ເຮົາປ່ຽນນະ ຫົກນີ້ມັນປະຫົກບໍ່ໄດ້ ຕ້ອງແຍກໃຫ້ນ້ອຍທີ່ສຸດ ຄືແຍກເປັນສອງຄູນສາມ. ຖ້າເປັນ10ນີ້ 10ກໍຕ້ອງແຍກເປັນຫຍັງ? ຫ້າຄູນສອງ ແຍກແບບນີ້ນະ ແລະ 13ນີ້ ເອົາ 13ກໍ13ແລ້ວ 13ນະ 11ກໍ11ແລ້ວ 15ນີ້ ເຮົາຕ້ອງແຍກເປັນສາມຄູນຫ້າ ແບບນີ້ນະ ຕ້ອງແຍກໃຫ້ຈົນບໍ່ສາມາດແຍກຕໍ່ໄປໄດ້. ເຂົາເຈົ້າເອີ້ນວ່າ ຕົວເລກທີ່ນ້ອຍສຸດນັ້ນເປັນຫຍັງ? ຈຳນວນຫຍັງ? ມູນ. ຊຶ່ງຢູ່ໃນນີ້ສອງແມ່ນຈຳນວນມູນ ແມ່ນບໍ່? ສາມແມ່ນຈຳນວນມູນ. ຫຼືເວົ້າອີກຢ່າງໜຶ່ງ ອີກບັນຫາໜຶ່ງຄື ຈຳນວນມູນກໍແມ່ນຈຳນວນທີ່ມີອຸປະຄູນຄື ມີອຸປະຄູນສອງໂຕ ສອງໂຕຄື ບວກລົບໜຶ່ງ ແລະກໍຕົວຂອງມັນ ແມ່ນບໍ່? ເຊັ່ນວ່າສອງນີ້ມີອຸປະຄູນຄື ບວກລົບໜຶ່ງ ແລ້ວກໍບວກລົບສອງ, ສາມກໍມີບວກລົບໜຶ່ງ ແລ້ວກໍບວກລົບຫຍັງ? ສອງ. ອັນນີ້ຄືຈຳນວນມູນເຂົາເຈົ້າເວົ້າ. ໂອເຄ ດັ່ງນັ້ນ ເຮົາກໍໄດ້ແຍກຫົກໄດ້ມາສ່ຳນີ້, ແປດກໍແຍກມາຄືກັນ, ແປດນະ ແຍກມາໄດ້ສອງຄູນສີ່, ແຕ່ວ່າສີ່ນີ້ແຍກເປັນກຳລັງສອງໄດ້ນີ້, ກຳລັງສອງຄູນກຳລັງໜຶ່ງ ໄດ້ເປັນກຳລັງຫຍັງ? ໄດ້ເປັນກຳລັງຫຍັງ? ສາມ. ສະນັ້ນເຮົາກໍໄດ້ຈຳນວນຫຍັງ? ເຮົາກໍໄດ້ທະວີຄູນຫຍັງ? ຮ່ວມຫຍັງ? ນ້ອຍສຸດຂອງຫົກນີ້ກໍແປດ ແມ່ນ ເຮົາຂຽນເປັນສັນຍະລັກເລີຍງ່າຍ LCM ເດີ ເພື່ອງ່າຍ. ເຮົາຕ້ອງເອົາມາ ເວລາເຮົາຂຽນນີ້ນະ ເຮົາຕ້ອງມາເບິ່ງວ່າພື້ນຂອງຈຳນວນທີ່ເຮົາແຍກອອກມາມີຈັກຕົວເລກ ຄືມີສອງ ສອງ ແລ້ວກໍສາມຢູ່ນີ້ ບໍ່ແມ່ນສາມນີ້ໃດ ສາມນີ້ໃດ ສອງ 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 ມີຢູ່ສອງ ແລ້ວກໍສາມ. ດັ່ງນັ້ນ ເຮົາຕ້ອງເອົາຕັ້ງແຕ່ຕົວເລກນ້ອຍກວ່າໝູ່ໄປ ຄືສາມ ຄືສອງ ສອງ ຄືພື້ນຕົວທີ່ມີເລກນ້ອຍກວ່າໝູ່ຄືສອງ. ແຕ່ວ່າເລກສອງນີ້ເຮົາກໍຕ້ອງມາເບິ່ງອີກວ່າ ສອງນີ້ຢູ່ເທິງນີ້ສອງກຳລັງໜຶ່ງ ຢູ່ລຸ່ມນີ້ສອງກຳລັງຫຍັງ? ສາມ ແມ່ນບໍ່? ສະນັ້ນເຮົາຕ້ອງເອົາ ຕ້ອງຈື່ທຸກເທື່ອ ຈື່ໄວ້ ຕ້ອງເອົາຕົວທີ່ກຳລັງໃຫຍ່ກວ່າໝູ່ ຄືອັນນີ້ກຳລັງສາມ ເອົາກຳລັງສາມມາໃສ່ຢູ່ລຸ່ມນີ້ ແລ້ວມາຄູນ ແລ້ວຄູນໃຫ້ຕົວຕໍ່ໄປ ຕົວຕໍ່ໄປຄືຕົວເລກ ເລກພື້ນຕົວທີ່ຕໍ່ໄປແມ່ນເລກສາມ ສາມມີໂຕໜຶ່ງເທົ່ານັ້ນ ຄືຢູ່ເທິງສາມກຳລັງໜຶ່ງ. ຖ້າຢູ່ລຸ່ມນີ້ມີສາມ ກໍຕ້ອງມາເບິ່ງວ່າສາມຕົວລຸ່ມນີ້ກັບຕົວເທິງຕົວໃດໃຫຍ່ກວ່າ ກຳລັງໃຫຍ່ກວ່າ ຕ້ອງມາເບິ່ງອີກ. ແຕ່ອັນນີ້ມີສາມໂຕດຽວ ເຮົາກໍເອົາສາມ ເອົາມາຄູນໃຫ້ຫຍັງ? ເອົາມາຄູນໃຫ້ສາມເລີຍ. ເອົາສາມຕົວນີ້ມາໃສ່ນີ້ ແລ້ວກໍຄູນອອກມາ 24 ແມ່ນບໍ່? ດັ່ງນັ້ນຄື ອັນນີ້ຄືຕົວຢ່າງທີໜຶ່ງຂອງການຊອກຫາທະວີຄູນຮ່ວມນ້ອຍສຸດ ຫຼືວ່າຊອກຫາ LCM ແມ່ນບໍ່? ດັ່ງນັ້ນເຮົາໄປຕໍ່ຕົວຢ່າງທີສອງເບິ່ງດູ ອາດຈະເຂົ້າໃຈງ່າຍຂຶ້ນ. ຕົວຢ່າງທີສອງກໍເອົາມາຈາກຕົວກ່ອນໆແຫຼະ 24 ກັບ 36 ເນາະ. ແຕ່ວ່າເຂົາເຈົ້າປ່ຽນຄຳເວົ້າວ່າ ຈົ່ງຊອກຫາທະວີຄູນຮ່ວມນ້ອຍສຸດຂອງ 24 ແລະກໍ 36 ອັນນີ້ນະ 24 ແລະ 36. ທະວີຄູນເຮົາກໍແຍກຄືຂໍ້ເມື່ອກີ້ຫາກັນແລ້ວນັ້ນແຫຼະ. 24 ເຮົາມີ 24 ເທົ່າຫຍັງ? ແປດຄູນໃຫ້ສາມ ຫຼືວ່າສາມຄູນໃຫ້ແປດ ຫຼືວ່າຫົກຄູນໃຫ້ສີ່ ກໍແລ້ວແຕ່. ອັນນີ້ນະ ແຕ່ນີ້ອາຈານຂຽນເປັນແປດຄູນໃຫ້ສາມ ຊຶ່ງເລກແປດນີ້ເຮົາກໍແຍກເປັນສອງກຳລັງສາມໄດ້ ແລະກໍເລກສາມນີ້ກໍບໍ່ມີແຍກແຫຼະ ກຳລັງໜຶ່ງກໍຂຽນຄືເກົ່າແຫຼະ ກຳລັງສາມກຳລັງໜຶ່ງນີ້ແຫຼະ. ດັ່ງນັ້ນ 36 ນີ້ກໍເອົາລົງມານີ້ໄດ້ 36 ນີ້ກໍເທົ່າເກົ້າຄູນສີ່ ແມ່ນບໍ່? ເກົ້າຄູນສີ່ ເກົ້າຄູນສີ່ນີ້ກໍງ່າຍແລ້ວ ເກົ້ານີ້ເຮົາກໍສາມາດແຍກໄດ້ ສາມກຳລັງສອງ ແລ້ວກໍສີ່ນີ້ກໍແຍກໄດ້ ສີ່ນີ້ກໍແຍກໄດ້ເປັນສອງກຳລັງຫຍັງ? ສາມ ເອົາສອງກຳລັງສອງນີ້ ສະນັ້ນເຮົາກໍຈະໄດ້ຄຳຕອບຂອງ ສະນັ້ນເຮົາກໍຈະໄດ້ຄຳຕອບຂອງທະວີຄູນຮ່ວມຂອງ 24 ແລ້ວກໍ 36 ແມ່ນເທົ່າໃດ? ເຮົາຂຽນເປັນສັນຍະລັກແບບນີ້ ເຮົາຂຽນເປັນສັນຍະລັກແບບນີ້ LCM ເນາະ 24 36 36 ແມ່ນບໍ່? ເທົ່າເທົ່າໃດ? ເຮົາຕ້ອງມາເບິ່ງວ່າ ຄືກັນ ຄືກັບຂໍ້ເມື່ອກີ້ເລີຍ ພື້ນທີ່ເຮົາແຍກອອກມານີ້ນະ ມັນມີຈັກຕົວເລກ ຄືມີສອງ ມີສາມ ແມ່ນບໍ່? ນີ້ກໍເທິງນີ້ກໍມີສອງ ມີສາມ ແມ່ນບໍ່? ບໍ່ໄດ້ນັບ ບໍ່ໄດ້ເບິ່ງຕົວເລກກຳລັງໃດ ອັນນີ້ນະ ເຮົາຕ້ອງເບິ່ງວ່າພື້ນນະ ມີຕົວເລກໃດ ມີສອງ ມີສາມ ແມ່ນບໍ່? ສະນັ້ນເຮົາຕ້ອງເອົາຕັ້ງຕົວສອງກ່ອນ ເພາະວ່າສອງນ້ອຍກວ່າສາມນີ້ ສອງນີ້ມີສອງກ່ອນ ແຕ່ວ່າສອງນີ້ເວລາເຮົາມາເອົາສອງນະ ເຮົາຕ້ອງເບິ່ງວ່າສອງຢູ່ລຸ່ມ ສອງຢູ່ເທິງນີ້ແມ່ນຫຍັງ? ສາມ ແມ່ນບໍ່? ສະນັ້ນເຮົາເອົາຫຍັງ? ເອົາຫຍັງ? ເອົາສອງກຳລັງສາມນີ້ ແລະ ສອງກຳລັງສອງນີ້ບໍ່ເອົາ ເພາະວ່າສອງກຳລັງສາມຫຼາຍກວ່າສອງກຳລັງສອງ ແມ່ນບໍ່? ສະນັ້ນເຮົາຕ້ອງເອົາຕົວຫຼາຍກວ່າ ຄືສອງກຳລັງສາມ ເອົາສອງກຳລັງສາມນີ້ມາໃສ່ລຸ່ມນີ້ ແລ້ວເອົາໄປຄູນໃຫ້ຫຍັງ? ຕົວທີ່ເຫຼືອຄືແມ່ນສາມ ມ່ນບໍ່? ເມື່ອກີ້ເຮົາເວົ້າວ່າຕົວເລກພື້ນນີ້ນະ ມັນມີສອງກັບສາມ. ບາດນີ້ສອງເຮົາເອົາມາແລ້ວ ຍັງເຫຼືອສາມ. ສາມເຮົາກໍເອົາ ເຮົາກໍສັງເກດເບິ່ງວ່າສາມຢູ່ເທິງນີ້ມີສາມກຳລັງໜຶ່ງ ແລ້ວກໍຢູ່ລຸ່ມນີ້ກໍສາມກຳລັງສອງ. ເອົາຕົວກຳລັງໃຫຍ່ກວ່າໝູ່ແຫຼະ ສາມກຳລັງສອງແຫຼະ. ໂອເຄ ເອົາສາມກຳລັງສອງນີ້ ເອົາສາມກຳລັງສອງນີ້ມາໃສ່ລຸ່ມນີ້ ແລະຄູນນະ ສອງກຳລັງສາມອອກແປດ ຄູນໃຫ້ເກົ້າກຳລັງສອງອອກເກົ້າ ສາມກຳລັງສອງອອກເກົ້າ ແປດຄູນເກົ້າອອກຫຍັງ? 72. ອັນນີ້ກໍຄືທະວີຄູນຮ່ວມນ້ອຍສຸດຂອງ 24 ແລະ 36 ອັນນີ້ນະ ລອງເບິ່ງເນາະ. ຄວາມໝາຍກໍຄື 72 ນີ້ນະ ແມ່ນຕົວເລກທີ່ຫານຂາດໃຫ້ 24 ແລະກໍ 36 ແລະກໍແມ່ນຕົວນ້ອຍສຸດແຫຼະ ແມ່ນຕົວນ້ອຍກວ່າໝູ່ແຫຼະ ທີ່ຫານຂາດໃຫ້ທັງສອງນີ້ນະ. ອັນນີ້ຕົວນ້ອຍທີ່ສຸດທີ່ຫານຂາດໃຫ້ທັງສອງນີ້ ແມ່ນເຂົາຈະເອີ້ນວ່າທະວີຄູນນ້ອຍສຸດ. ອັນນີ້ນະ ຄວາມໝາຍຂອງມັນ. ເອົາ ໄປຕໍ່ຕົວຢ່າງທີສາມເບິ່ງ example 3 ອັນນະ example 3 ນີ້ເຮົາຊອກເບິ່ງດູ. ຈົ່ງຊອກຫາທະວີຄູນຮ່ວມນ້ອຍສຸດຂອງ 4 8 9 10 90 ແລ້ວກໍ 120 ເນາະ 120 ນະ. ແລ້ວບາດນີ້ເຮົາກໍແກ້ຄືຂໍ້ຕົວຢ່າງທີສອງ ຫາກໍແກ້ມານີ້ ເອົາ 48 ລົງມາ 48 ກໍເທົ່າຫຍັງ? ເທົ່າ 16 ຄູນສາມ. ເຮົາຈະຕີເປັນຫົກຄູນແປດກໍໄດ້ນະ ແຕ່ສຳລັບອາຈານ ອາຈານຂຽນເປັນ 16 ຄູນສາມເລີຍ ເພື່ອ 16 ນີ້ງ່າຍກວ່າເກົ່ານະ ບໍ່ໄດ້ແຍກຫຼາຍຂັ້ນຕອນນະ. 16 ຄູນສາມອອກ 48 ແມ່ນບໍ່? ສະນັ້ນ 16 ນີ້ເຮົາແຍກເປັນເລກກຳລັງໄດ້ ສອງກຳລັງສີ່ ເລກສາມນີ້ເຮົາກໍເອົາມາສາມນີ້ໃສ່ຄືເກົ່າ ແມ່ນບໍ່? ຈາກນັ້ນກໍເອົາ 90 ລົງມາ 90 ແຍກໄດ້ເກົ້າຄູນຫຍັງ? ຄວາມຈິງເກົ້າຄູນ 10 ແຫຼະ ແຕ່ວ່າ 10 ນີ້ເຮົາແຍກໄດ້ສອງຄູນຫ້າ ແມ່ນບໍ່? ສະນັ້ນ ເອົາ ເກົ້ານີ້ແຍກເປັນເລກກຳລັງໄດ້ ສາມກຳລັງຫຍັງ? ສອງ ສອງນີ້ກໍຂຽນຄືເກົ່າ ຫ້ານີ້ກໍຂຽນມາໃສ່ນີ້ຄືເກົ່າ. ໂອເຄ ຈາກນັ້ນເຮົາກໍເອົາ 120 ນີ້ລົງມາ 120 ນີ້ເທົ່າໃດ? ແປດຄູນສາມຄູນຫ້າ ແມ່ນບໍ່? ເພາະວ່າເປັນຫຍັງຈຶ່ງເທົ່ານີ້? ເພາະວ່າແປດຄູນຫ້າ 40 40 ຄູນໃຫ້ສາມນີ້ກໍເປັນ 120 ວ່າ ໂອເຄ ແຕ່ວ່າ 80 ແປດນີ້ນະ ເຮົາຂຽນເປັນເລກກຳລັງໄດ້ ສອງກຳລັງຫຍັງ? ສາມ ແມ່ນບໍ່? ແລ້ວກໍສາມນີ້ເອົາມາຂຽນຄືເກົ່າ ຫ້ານີ້ກໍເອົາມາຂຽນນີ້ຄືເກົ່າ ນະ. ຫຼັງຈາກເຮົາຂຽນແຜນວາດໂຕນີ້ເຕັງອອກມາໝົດລະ ເຮົາກໍຈະໄດ້ທະວີຄູນຮ່ວມຂອງ 4 8 9 0 ແລ້ວກໍ 120 ນີ້ແມ່ນເທົ່າໃດ? ເຮົາຂຽນເປັນສັນຍະລັກ LCM ຂອງ 4 8 9 0 ແລ້ວກໍ 120 ນີ້ນະ ເທົ່າເທົ່າໃດ? ມາເບິ່ງ ມັນມີຕົວເລກພື້ນນະ ພື້ນຂອງນີ້ນະ ມີຕົວເລກທັງໝົດຈັກໂຕ? ມັນກໍມີສາມ ມີສອງ ມີສອງ ມີຫ້າ ມີສາມ ມີສາມ ມີຫ້າ ມີສອງ ແມ່ນບໍ່? ອ້າວ ຊ້ຳໄປຊ້ຳມາຊັ້ນບໍ່? ສະແດງມີສອງ ມີສາມ ມີຫ້າ ແມ່ນບໍ່? ສະແດງວ່າມີ ໝາຍຄວາມວ່າມີສາມຕົວເລກ. ຕົວທີ່ຊ້ຳບໍ່ນັບເດ້. ເອົາຕົວທີ່ມັນບໍ່ຄືກັນຊື່ໆ. ມີສອງ ມີສາມ ມີຫ້າ ແມ່ນບໍ່? ສະນັ້ນເຮົາຕ້ອງເລີ່ມຈາກສອງກ່ອນ. ສອງຢູ່ເທິງນີ້ສອງກຳລັງສີ່ ຢູ່ລຸ່ມນີ້ສອງ ຢູ່ 90 ນີ້ຄືສອງກຳລັງຫຍັງ? ໜຶ່ງ 120 ນີ້ຄືສອງກຳລັງສາມ ສີ່ກຳລັງສີ່ ກຳລັງໜຶ່ງ ກຳລັງສາມ. ຈື່ໄວ້ ຕ້ອງເອົາໂຕທີ່ມີກຳລັງໃຫຍ່ກວ່າໝູ່ຄືສອງກຳລັງສີ່ ເອົາສອງກຳລັງສີ່ມາປຶ້ງໃສ່ນີ້ ແລ້ວຄູນໃຫ້ຫຍັງ? ໂຕຕໍ່ໄປຄືເລກຫຍັງ? ເລກສາມ ເພາະວ່າມີ ເມື່ອກີ້ເຮົາເວົ້າວ່າ ມີພື້ນຂອງມັນມີສາມຕົວເລກຄື ສອງ ສາມ ຫ້າ ແມ່ນບໍ່? ສະນັ້ນເອົາຄູນໃຫ້ສາມ ແຕ່ວ່າເຮົາຕ້ອງມາເບິ່ງ ສາມຢູ່ເທິງນີ້ມີສາມກຳລັງໜຶ່ງ ຢູ່ໂຕທີ່ 90 ນີ້ນະ ມີສາມກຳລັງສອງ ແລະ ຢູ່ໂຕ 120 ນີ້ມີສາມລະ. ສາມລະລ້ານນີ້ຕັດອອກໄປບໍ່ເອົາ ເຮົາຕ້ອງເອົາໂຕທີ່ກຳລັງໃຫຍ່ກວ່າສອງໂຕນີ້ ຄືກຳລັງສອງນີ້ເອງ ສາມກຳລັງສອງ. ເອົາສາມກຳລັງສອງມາປຶ້ງໃສ່ນີ້ ໝົດລະ. ແລ້ວຄູນໃຫ້ຕໍ່ໄປຄື ໂຕຕໍ່ໄປຄືຫຍັງ? ເລກຫ້າ ຍັງເຫຼືອເລກຫ້າ ຫ້າກໍຄື ມັນຈຸດເທິງກັບຢູ່ລຸ່ມນີ້ກໍຄືກັນ ເພາະວ່າຫ້າກຳລັງໜຶ່ງ ຫ້າກຳລັງໜຶ່ງ ເອົາໂຕໃດກໍໄດ້ ເອົາໂຕເທິງກໍໄດ້ ໂຕລຸ່ມກໍໄດ້. ຖ້າຫ້າກຳລັງສອງຢູ່ນີ້ ກໍຕ້ອງເອົາກຳລັງສອງຢູ່ນີ້ ໂອເຄ. ຖ້າຫ້າກຳລັງສອງຢູ່ເທິງ ກໍເອົາກຳລັງສອງຢູ່ເທິງ ຕ້ອງເອົາໂຕເທິງມາຄູນໃສ່ນີ້ຕື່ມອີກ ໂອເຄ. ດັ່ງນັ້ນຢູ່ໃນນີ້ອາຈານເອົາຫ້າຢູ່ລຸ່ມນີ້ ແລ້ວກໍເອົາຫ້າຕົວນີ້ປຶ້ງມາຈັບໃສ່ນີ້ແລ້ວກໍຄູນ. ຄຳນວນທັງໝົດນີ້ອອກມາໄດ້ເທົ່າໃດ? ສອງກຳລັງສີ່ໄດ້ຫຍັງ? 16 ສາມກຳລັງສອງໄດ້ເກົ້າ ແລ້ວກໍຫ້າ 16 ຄູນເກົ້າຄູນຫ້າ ຄຳຕອບອອກມາ 720. ຄຳຕອບທີ່ອອກມາ 720 ຄວາມໝາຍກໍຄື 720 ແມ່ນໂຕເລກທີ່ນ້ອຍກວ່າໝູ່ ແລະກໍຫານຂາດໃຫ້ 48 ແລ້ວກໍ 90 ແລ້ວກໍ 120. ຕົວເລກທີ່ນ້ອຍກວ່າໝູ່ ນ້ອຍທີ່ສຸດ ແລະຫານຂາດໃຫ້ທັງໝົດນີ້ນະ ເຂົາໃຫ້ມານະ ເຂົາເອີ້ນວ່າທະວີຄູນຮ່ວມນ້ອຍສຸດ ນີ້ນະ ຄວາມໝາຍເດີ ນີ້ນະ. ໂອເຄ ທັງໝົດເຮົາສອນມາ ບໍ່ເຂົ້າໃຈໝົດໃດ ອິນບັອກມາຕາມເບີ ຫຼືວ່າເພຈກໍໄດ້ ອາຈານຈະຕອບໃຫ້ທຸກຄຳຕອບເລີຍ. ໂອເຄ.